ການພັດທະນາຊີວິດການເປັນຢູ່ ແລະ ພື້ນຖານໂຄງລ່າງຊົນນະບົດ ຄືການກຳນົດເສັ້ນທາງພົ້ນທຸກ. ໂດຍອີງຕາມຂໍ້ມູນຈາກບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງກົມພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ປະຈຳປີ 2024 ແລະ ທິດທາງແຜນການປີ 2025 ໃຫ້ຮູ້ວ່າ ໃນປີ 2024 ຜ່ານມາ ສາມາດສ້າງຄອບຄົວພົ້ນທຸກໄດ້ 31,232 ຄອບຄົວ, ກວມເອົາ 89.23% ຂອງຄາດໝາຍທີ່ກຳນົດໄວ້. ຄາດໝາຍສູ້ຊົນໃນປີ 2024 ແມ່ນ 35,000 ຄອບຄົວ, ສ້າງບ້ານພົ້ນທຸກໄດ້ 271 ບ້ານ, ກວມ 54.20% ຂອງຄາດໝາຍທີ່ກຳນົດໄວ້, ເຊິ່ງຄາດໝາຍສູ້ຊົນແມ່ນ 500 ບ້ານ. ສ້າງເມືອງພົ້ນທຸກໄດ້ແປດເມືອງຄື ເມືອງວຽງພູຄາ ແຂວງຫຼວງນ້ຳທາ, ເມືອງມະຫາໄຊ ແຂວງຄຳມ່ວນ, ເມືອງຊົນບູລີ, ເມືອງທ່າປາງທອງ ແລະ ເມືອງອາດສະພອນ ແຂວງສະຫວັນນະເຂດ, ເມືອງຕຸ້ມລານ ແລະ ເມືອງຕາໂອ້ຍ ແຂວງສາລະວັນ, ເມືອງສະໜາມໄຊ ແຂວງອັດຕະປື, ກວມເອົາ 53.3% ຂອງຄາດໝາຍທີ່ກຳນົດໄວ້, ເຊິ່ງຄາດໝາຍສູ້ຊົນແມ່ນ 15 ເມືອງ. ນອກນີ້ຍັງສາມາດຂະຫຍາຍກອງທຶນພັດທະນາຂັ້ນບ້ານ ກອງທຶນລະ 500 ລ້ານຕໍ່ເມືອງທຸກຍາກໄດ້ຫົກບ້ານ. ມາຮອດປັດຈຸບັນ, ກອງທຶນໄດ້ກວມເອົາ 17 ແຂວງ, 57 ເມືອງ, ມີ 599 ບ້ານ, 599 ກອງທຶນ, ສະມາຊິກ 23,808 ຄອບຄົວ, ມີທຶນໝູນວຽນທັງໝົດ 44.9 ຕື້ກວ່າກີບ. ນີ້ຄືໝາກຜົນຢ່າງເປັນຮູບປະທຳໃນການພັດທະນາຊົນນະບົດຂອງກົມພັດທະນາຊົນນະບົດທີ່ຂຶ້ນກັບກະຊວງກະສິກຳ ແລະ ປ່າໄມ້ ໃນປີ 2024 ຜ່ານມາ. ແນວໃດກໍຕາມ, ເມື່ອເບິ່ງໃນຄວາມເປັນຈິງແລ້ວ, ເຖິງວ່າບໍ່ໄດ້ຕາມຄາດໝາຍທີ່ກຳນົດໄວ້, ແຕ່ກໍເຫັນວ່າມີຜົນສຳເລັດໄປຫຼາຍບ້ານ, ຫຼາຍເມືອງໃນແຕ່ລະປີ. ຄາດວ່າໃນປີ 2025 ແລະ ປີຕໍ່ໆໄປໃນອະນາຄົດ, ບໍ່ໄວກໍຊ້າ, ສປປ ລາວ ຂອງພວກເຮົາກໍຈະໜີພົ້ນຈາກຄວາມທຸກຍາກ ແລະ ດ້ອຍພັດທະນາຢ່າງແນ່ນອນ. ມາຮອດປັດຈຸບັນ, ຖືວ່ານັບແຕ່ລັດຖະບານ ສປປ ລາວ ເຮົາໄດ້ວາງຍຸດທະສາດໃນການພັດທະນາປະເທດ, ໂດຍຖືເອົາວຽກງານສາມສ້າງເປັນຍຸດທະສາດ, ຄືສ້າງແຂວງໃຫ້ເປັນຫົວໜ່ວຍຍຸດທະສາດ, ສ້າງເມືອງໃຫ້ເປັນຫົວໜ່ວຍແຜນການ, ສ້າງບ້ານເປັນຫົວໜ່ວຍພັດທະນາ, ໄດ້ເຮັດໃຫ້ປະເທດຊາດຂອງພວກເຮົາມີຄວາມຈະເລີນພັດທະນາໄປຕິກໆ. ສິ່ງທີ່ຢັ້ງຢືນໃຫ້ເຫັນຢ່າງປະຈັກຕາ ກໍຄືໃນແຕ່ລະບ້ານ, ບໍ່ວ່າຈະຢູ່ຊົນນະບົດກໍຄືຕົວເມືອງ, ບໍ່ມີຄົນໃດໄຮ້ທີ່ຢູ່ອາໄສຈົນເຖິງຂັ້ນໄປນອນຢູ່ໃຕ້ສະພານ, ນອນຢູ່ຕາມຖະໜົນຫົນທາງ, ສວນສາທາລະນະ. ຄຳວ່າສະລັມໃນຍຸກເກົ່າໄດ້ຖືກລົບລ້າງ, ກາຍມາເປັນເຂດພັດທະນາຕຶກຫ້າງຮ້ານບ້ານພັດທະນາ, ເພາະຍຸກນີ້ບ້ານເມືອງໄດ້ສິ້ນສົງຄາມ, ບໍ່ມີເສິກເສືອເໜືອໃຕ້, ໄປໃສມາໃສບ້ານເມືອງມີຄວາມສະຫງົບສຸກຮົ່ມເຢັນ, ພ້ອມກັນສ້າງສາບ້ານເມືອງ, ເຮັດບຸນສິນກິນທານ, ສ້າງວັດວາອາຮາມໃຫ້ຈະເລີນຮຸ່ງເຮືອງ. ນີ້ລະຄືເສັ້ນທາງພົ້ນທຸກໃນອະນາຄົດ. ບົດຄວາມໂດຍ ທິດກຳ.